ລ່າສຸດທຸກຄົນ ໄຟໄໝ້ໂຮງເບຍລາດພ້າວຢູ່ໄທ ມີຜູ້ເສຍຊີວິດ ດຽວນີ້ເຂົາເຈົ້າອັບເດດມາແມ່ນ 32 ຄົນແລ້ວເນາະ ແລະໃນນັ້ນກໍເປັນຄົນລາວບໍ່ຕ່ຳກວ່າສາມຄົນ ກໍຄືທີ່ແນ່ໆແມ່ນຊອກສົບໄດ້ຄືສາມຄົນເປັນຄົນລາວເຮົານະ ແລ້ວກໍບາດເຈັບນີ້ 74 ຄົນ ຍັງສູນຫາຍອີກກວ່າ 30 ປາຍຄົນ. ບອກວ່າທຳອິດຫັ້ນນະ ຄົນຢູ່ໃນຫັ້ນເນາະ ເຂົາເຈົ້າໄລຟ໌ສົດໄລຟ໌ຫຍັງ ແລ້ວມັນມີຄົນລອດຊີວິດ ເຂົາເຈົ້າເວົ້າວ່າໄດ້ເຫັນໄຟຫັ້ນນະ ມັນແບບມີຄວັນອອກມາກ່ອນເນາະ ມີຄວັນອອກມາກ່ອນຢູ່ຫຼັງແບບບ່ອນເຂົາເຈົ້າສະແດງດົນຕີນະ ແລ້ວຫຼັງຈາກນັ້ນແມ່ນມັນກໍເລີ່ມແບບວ່າມີຄວັນມີຫຍັງ ຄົນກໍເລີ່ມແຕກຕື່ນ ບໍລິກາດກໍແບບເລີ່ມເຂົ້າມາເບິ່ງມາຫຍັງຫັ້ນນະ ແຕ່ດ້ວຍທາງນັ້ນທາງນີ້ຄົນກໍຍັງບໍ່ຮູ້ມັນເປັນຫຍັງເນາະ ບາງຄົນກໍແລ່ນອອກໄປ ບາງຄົນກໍຍັງຢູ່ໃນຫັ້ນ ແລ້ວຫຼັງຈາກຄວັນຫຍັງມັນແບບເພີ່ມຂຶ້ນ ໄຟມັນເພີ່ມຂຶ້ນ ຄົນຊິໜີກໍໜີອອກບໍ່ໄດ້ ເພາະວ່າຮ້ານຫັ້ນນະ ມັນມີທາງອອກຢູ່ສີ່ທາງກະແທ້ ແຕ່ວ່າອອກໄດ້ແຕ່ທາງດຽວ ກໍຄືທາງໜ້າ ອີກສາມທາງຫັ້ນນະ ທາງຮ້ານ ເຈົ້າຂອງຮ້ານນະປິດໄວ້ບໍ່ໃຫ້ຄົນອອກ ເພາະວ່າທີ່ຜ່ານມາມັນເຄີຍມີຄົນແບບກິນເຫຼົ້າກິນເບຍເມົາ ແລ້ວ ຫຼືວ່າພວກແບບມາລັກກິນຟຣີ ແລ້ວເຂົາເຈົ້າໜີໄປ ແລ້ວເຮັດໃຫ້ແບບເຈົ້າຂອງຮ້ານປິດຮ້ານໄວ້ ອັນນີ້ແມ່ນເຈົ້າຂອງຮ້ານແຈ້ງມາເນາະ ແຕ່ວ່າຄົນທີ່ບາດເຈັບ ແລະຄົນທີ່ໄປໃນຫັ້ນນະ ເຂົາເຈົ້າບອກວ່າເຈົ້າຂອງຮ້ານນະສັ່ງບໍ່ໃຫ້ເປີດ ໃຫ້ປິດໄວ້ ເພາະວ່າຢ້ານຄົນນະບໍ່ຈ່າຍຄ່າເຫຼົ້າຄ່າເບຍວ່າຊັ້ນ. ອັນນີ້ມັນສອງມຸມເນາະ ສອງມຸມທີ່ເຂົາເຈົ້າເວົ້າກັນ ມັນມີທາງເຈົ້າຂອງຮ້ານ ແລ້ວກະທາງ ພ້ອມວ່າແບບເຈົ້າຂອງຮ້ານສັ່ງປິດໄວ້ບໍ່ໃຫ້ເປີດ ສັ່ງແບບກາດ ສັ່ງທາງຮ້ານນະປິດໄວ້ບໍ່ໃຫ້ເປີດວ່າຊັ້ນ. ອັນນີ້ແມ່ນສອງມຸມເນາະ ແຕ່ວ່າມຸມທີ່ຂ້ອຍວິເຄາະຄືວ່າ ແມ່ນເຈົ້າຂອງຮ້ານອາດຈະສັ່ງປິດໄວ້ບໍ່ໃຫ້ເປີດໃນເບື້ອງຕົ້ນຫຼືບໍ່ ແລ້ວບາດຫຼັງຈາກນັ້ນໄຟໄໝ້ໄຟຫຍັງເນາະ ຄົນທີ່ວ່າກຳກຸນແຈກໍຕ້ອງການເອົາຊີວິດລອດບໍ ຫຼືວ່າແນວໃດ ຫຼືວ່າມັນຕົກສະເຫງີ້ ມັນເຮັດຫຍັງບໍ່ທັນຫັ້ນນະ ໄຟມັນໄວເກີນໄປນະ ເຮັດໃຫ້ບໍ່ທັນເປີດປະຕູຊີ້ນະ ແລ້ວເຮັດໃຫ້ແບບຍ່າງສົດຄົນຢູ່ໃນຫັ້ນເລີຍ. ແລ້ວເຂົາ ນັກນິຕິເວດເຂົາໄປກວດເບິ່ງເນາະ ຄົນທີ່ຕຸຍ 30 ກວ່າຄົນຫັ້ນນະ ສ່ວນຫຼາຍບໍ່ໄດ້ຕຸຍຍ້ອນໄຟຄອກພຽງຢ່າງດຽວເນາະ ກໍຄືແບບໄຟຄອກອາດຈະປະມານ 20 ເປີເຊັນ ແຕ່ວ່າອີກແບບ 80 ຫຼື 70 ເປີເຊັນນະ ແມ່ນຕຸຍຍ້ອນສະໝັກຄວັນ ແລ້ວກໍເບິດສະຕິ ແລ້ວກໍຕຸຍຢູ່ໃນຫັ້ນແຫຼະ. ລາງຄົນເນາະ ແລ່ນອອກມາແລ້ວນະ ໄຟນະ ໄໝ້ຜົມ ໄໝ້ໂຕ ໄໝ້ຫຍັງ ແລ້ວກໍໄປຕຸຍຢູ່ໂຮງໝໍ ລາງຄົນກໍແບບບາດເຈັບສາຫັດເລີຍ ກໍຄືແລ່ນຜ່າໄຟອອກມາ ຄ້າຍໆຄືເຮົາເປີດເຕົາແກັສນີ້ ແລ້ວແບບໄຟມັນພຸ່ງອອກມາຈາກແບບນັ້ນແຫຼະ ມັນພຸ່ງອອກມາຈາກທາງປະຕູນະ ເຮັດໃຫ້ເຜົາຄົນເລີຍ. ແລ້ວລາງຄົນຜູ້ເຂົາແບບ ຜູ້ເຂົາມີສະຕິ ລາງຄົນກໍທຸບແກ້ວອອກມາຈາກທາງຂ້າງຮ້ານ ແຕ່ກໍບາດເຈັບກັນຄືກັນ. ກໍຄືໂຕນີ້ນີ້ນະ ເປັນບົດຮຽນອັນໜຶ່ງເລີຍ ໃຫ້ຮ້ານແບບ ໃຫ້ຮ້ານກິນດື່ມຫຼາຍໆຮ້ານເລີຍ ເລື່ອງທາງອອກເນາະ ຄວນມີຫຼາຍໆທາງໄວ້ ແລ້ວກໍບໍ່ຄວນປິດເນາະ. ເພາະວ່າຫຍັງ ຖ້າເຈົ້າຢ້ານເຂົາບໍ່ຈ່າຍເງິນນະ ເຮັດຄ້າຍໆຄືເທັກຄືບາກໍໄດ້ ຢູ່ບ້ານເຮົາກໍເຮັດແມ່ນບໍ່ ເທັກຫັ້ນນະ ແບບເອົາເຄື່ອງດື່ມ ເອົາອາຫານມາ ແລ້ວແມ່ນເກັບເງິນພ້ອມເລີຍ ແລ້ວລູກຄ້າກິນແລ້ວຢາກໜີຕອນໃດກໍໜີໂລດ ເພາະວ່າເກັບເງິນແລ້ວ. ແລ້ວບາງເທື່ອຮ້ານແບບອາຫານຫຼາຍຮ້ານກໍຄວນປັບປຸງດ້ານໂຕນີ້ເນາະ ແບບບໍ່ຈຳເປັນແລ້ວແຫຼະ ຕ້ອງຄິດວ່າ ຖ້າແບບເອົາອາຫານໃຫ້ແລ້ວເກັບເງິນເລີຍ ຢ້ານລູກຄ້າວ່າແບບເຮົາຫຍັງເກາະ ບໍ່ໃຫ້ກຽດຊັ້ນຊີ້ນະ. ຖ້າສົມມຸດຮ້ານເຈົ້າຫຼາຍ ແລ້ວເປັນຮ້ານແບບສະຖານບັນເທີງ ແລ້ວຕ້ອງໃຊ້ແບບວ່າວັດສະດຸໃນການປິດສຽງປິດຫຍັງພວກນີ້ນະ ກໍຄວນເກັບຄ່າອາຫານເລີຍ.